ເກີນ. ມີຫຍັງເຕັ້ນລົງໆມາບາດນີ້? ໂອ້ຍ ສະບາຍດີ ສະບາຍດີລະ. ໂອ້ຍ ຮະ? ບໍ່ ຍັງບໍ່ທັນໄດ້ໄປ. ກິນໄປສັງ ຕິດປາກຕິດຄາງຄັກແທ້ໆ. ໂອ້ຍ ເນາະ ໄດ້ບໍ່? ໂອ້ຍ ມັນຊິໂມ ກັບລົດອ້າຍເດ້. ກັບລົດອ້າຍ ຕຳລົດອ້າຍໄດ໋. ຢ້ານອ້າຍໄຫ້ ໂຢ ບໍ່ວ່າແຫຼະ. ລາວຫາກະຊື້ ຈັກບໍ່? ມາກະດາງຊິໄໝ? ອ້າຍມາ. ບ້າ ຈັກບໍ່? ນີ້ ລົງໄປ ດາວ ນີ້ ຮອງຕົວນັ້ນນຳກໍໄດ້ ເພາະວ່າຕົວນີ້ມັນມີຮອງຢູ່ຕົວນີ້ ມີບໍ່ລະ ເປັບຊີ? ຮອງຄືໃຫ້ຮອງນີ້ນະ ເປັບຊີ ຝັ່ງນັ້ນ. ເອົ້າ ຢາກກິນ. ນັ້ນແຫຼະ ໜ້ອຍໜຶ່ງພໍແລ້ວ. ພໍມັນບໍ່ເອັນ ມັນຫຍັງລະ ມັນມີຮອງຢູ່. ເອົາ ດຶງມາຄຸມໄວ້ບາດນີ້. ກໍເປີດແລ້ວ ກໍຢູ່. ປິດໃຫ້ມິດຊິດໂລດ. ເອົາ ຄືຈັ່ງວ່າງຽບເຫງົາແທ້ມື້ນີ້ເນາະ ຊ່າງຢຸດແລ້ວຕາມເບິ່ງນີ້ ຢ້ານຕ່າງພັກຜ່ອນນຳແດ່ນະເບິ່ງນີ້ເນາະ. ມື້ນີ້ກໍເປັນອີກມື້ໜຶ່ງພີ່ນ້ອງ ເປັນວັນພະວ່າຊັ້ນຊະ ຫຼືວ່າ ໂອ້ຍ ຕື່ນເດ້ ໂອ້ຍ ຕົກອົກຕົກໃຈເບິດພີ່ນ້ອງເອີຍ. ມາໂດຍທີ່ແບບບໍ່ໄດ້ທັນໄດ້ຕັ້ງໂຕຊ້ຳ ເກືອບຕາຍໄກ່ໂຕນະ. ມາແນວນີ້ ມາໃຜນີ້ ມາເຈົ້າບໍ່ຫຳ? ມາໃຜນີ້? ປາດໂທ້ ຄຳຫາໜູຫາໄນໃຄຢູ່ດອກ ມາໄລ່ຄົບໄກ່ເນາະ. ເອົາ ມື້ນີ້ກໍເປັນອີກມື້ໜຶ່ງເດີພີ່ນ້ອງເດີ ຊ່າງເພິ່ນຢຸດເນາະ ພໍດີວ່າວັນສິນວ່າຊັ້ນຊະ ແລ້ວກະເພິ່ນຊິພັກຜ່ອນໄປໃນໂຕນຳແດ່ລະເນາະ ເພາະວ່າຫຼັງຈາກທີ່ໄດ້ຕັ້ງໄດ້ຫຍັງແລ້ວກະ ລວມໆແລ້ວເນາະ ຕັ້ງແຕ່ເພິ່ນຂຶ້ນພວກນີ້ກະປະມານ 5 ມື້ 5 ມື້ 6 ມື້ນີ້ແຫຼະ ປະມານນີ້ແຫຼະພີ່ນ້ອງເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີ. ນຳສະເໜີຄລິບນີ້ເນາະ ກະຢູ່ເຮືອນນ້ອງພອນ ຫຼືວ່າທາງນ້ອງກຶເນາະ ເອີ້ນກັນເດັ່ນໆລະພີ່ນ້ອງ. ເອົາ ຄືຈັ່ງຊີ້ ທາງບ່າວຕູນຊິແຈ້ງພີ່ແຈ້ງນ້ອງໃນຄລິບນີ້ ດຽວຈັກໜ່ອຍຊິວ່າເນາະ ໃສວ່າ ຄືວ່າເຫັນໃນແຈ້ງໃນຄລິບ ກໍຄືວ່າຕຽມໂຕກັນຊິຂຶ້ນທາງເໜືອ ວ່າຊິຂຶ້ນໄປແຂວງໄຊຍະບູລີວ່າຊັ້ນເນາະ. ທາງບ່າວຕູນຊິມາບອກອີກເທື່ອໜຶ່ງເນາະພີ່ນ້ອງ ກໍຄືທາງບ່າວຕຽງແບບບໍ່ສຳບາຍ ແບບກະທັນຫັນເນາະ ກະເລີຍໂຈະໄວ້ກ່ອນມື້ນີ້ ເບິ່ງກ່ອນ ເບິ່ງອາການເບິ່ງກ່ອນເນາະ ວ່າຊິເປັນຈັ່ງໃດ. ແຕ່ທາງບ່າວຕຽງກໍໄດ້ໄປພົບແພດພົບໝໍແລ້ວລະພີ່ນ້ອງ ກິນຫືດກິນຢາ ສັກຫືດສັກຢາເບິ່ງ ຖ້າວ່າມັນຫາຍດີແລ້ວ ທາງທີມງານເຮົາກໍຊິເດີນທາງຂຶ້ນຄືເກົ່າເນາະພີ່ນ້ອງເນາະ. ບໍ່ຮູ້ວ່າຊິໄດ້ຂຶ້ນຊ່ວງແລງໆບໍ່ ຫຼືຖ້າວ່າຍັງບໍ່ໄຄແດ່ ກໍອາດຊິເປັນມື້ອື່ນເດີພີ່ນ້ອງເດີເນາະ ອາດຊິເປັນມື້ອື່ນ ຖ້າວ່າຍັງບໍ່ເຊົາ ຖ້າວ່າມັນທ່ວງມັນທັນ ຫຼືວ່າມັນເຊົາ ກໍອາດຊິເປັນຊ່ວງແລງໆເນາະ. ດຽວແຈ້ງພີ່ແຈ້ງນ້ອງອີກເທື່ອໜຶ່ງ. ເອົາ ມື້ເຊົ້ານີ້ທາງບ່າວຕູນກໍຖືວ່າໄດ້ຮັບຂ່າວດີ ຫຼືວ່າເປັນກຽດແຫຼະ ທາງບ່າວຕູນກໍໄດ້ຮັບເຄື່ອງຮັບຂອງ ເປັນທາງເອື້ອຍໃຫຍ່ໃຈດີ ກະທ່ານເກົ່າທ່ານເດີມເນາະ ກະໃຫ້ທາງຜູ້ໃຫຍ່ທາງສາວບຸນເປັນສະພານບຸນໃຫ້ມາອີກທອດໜຶ່ງເນາະ. າຮອດທັງບ່າວຕູນ ແລະ ບ່າວບຸນເນາະ ກໍເປັນໃຜໄປບໍ່ໄດ້ພີ່ນ້ອງເນາະ ກໍເປັນທາງພີ່ສິລິວັນ ທາງເອື້ອຍເພິ່ນກໍໃຫ້ທາງບ່າວຕູນກັບບ່າວບຸນນີ້ກໍເປັນສະພານບຸນໃຫ້ໂດຍຕະຫຼອດມາເນາະ. ທາງເອື້ອຍເພິ່ນກໍ ລ່າສຸດນີ້ກໍໜ້າຊິເປັນທາງບ່າວລີເນາະ ມາອີກຮອບນີ້ ຕຽມເຄື່ອງຕຽມຂອງ ກໍຖືວ່າຈັດຊຸດໃຫຍ່ຊຸດເຕັມຢູ່ ເບິດໄປ 20,000 ປາຍພີ່ນ້ອງ. ປາດໂທ້ ເຄື່ອງຂອງເຕັມເລີຍ ເປັນຂະໜົມ ມີເຂົ້າ ທີ່ທາງເອື້ອຍລາວຈັດໃຫ້ໃນຮອບນີ້ເນາະ. ເອົາ ທາງບ່າວຕູນກໍຂອບບຸນຂອບຄຸນ ຂອບອົກຂອບໃຈທາງພີ່ສິລິວັນຫຼາຍໆເນາະ ທີ່ໃຫ້ທາງນ້ອງຜູ້ນີ້ໄດ້ນຳເຄື່ອງນຳຂອງໄປແຈກໄປຈ່າຍໃຫ້ກັບພີ່ນ້ອງຢູ່ທາງໄຊຍະເນາະ. ຂອບບຸນຂອບຄຸນ ຂໍໃຫ້ທາງເອື້ອຍພ້ອມຄອບຄົວ ຈົ່ງຢູ່ດີມີແຮງເດີເອື້ອຍເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີເອື້ອຍເດີ. ຄ້າຂາຍໃນມື້ຈັ່ງໃດກໍຂໍໃຫ້ເຮັງໆ ປັງໆ ເນາະ ລ່ຳໆ ລວຍໆ ເດີ ສາທຸເດີເນາະ. ເອົາ ເພື່ອເປັນການບໍ່ເສຍເວລາ ທາງບ່າວຕູນມາມື້ນີ້ແນ່ນອນລະພີ່ນ້ອງ ພາກັນຂຶ້ນມານຳກັນສາມຄົນ ທັງບ່າວຍາວ ບ່າວບຸນ. ມື້ວານນີ້ທາງບ່າວດີບໍ່ໄດ້ຂຶ້ນມາວ່າຊັ້ນຊະ. ກໍທີແລກບ່າວຕູນສັ່ງໃຫ້ທາງບ່າວດີ ຖ້າວ່າໄດ້ຂຶ້ນມາແລ້ວ ລົບກວນໃຫ້ທາງບ່າວດີຊື້ບານປະຕູມາໃຫ້ເດີ ສອງບານ ທີ່ວ່າບານຄູ່ທີ່ມັນຍັງຂາດນັ້ນແຫຼະພີ່ນ້ອງ. ທາງບ່າວດີກໍບໍ່ໄດ້ຂຶ້ນມາຊ້ຳມື້ວານນີ້. ມື້ນີ້ໄດ້ຂຶ້ນມາ ທາງບ່າວຕູນກໍຊື້ຂຶ້ນມາແຕ່ເຊໂນພຸ້ນລະ ຊື້ມາແຕ່ເຊໂນສອງບານ ຖືວ່າໄດ້ຄົບແລ້ວເດີພີ່ນ້ອງເດີ. ບານປະຕູເຮືອນນ້ອງພອນເນາະ ອັນນີ້ຊິເປັນບານຄູ່ໂຕປະຕູໃຫຍ່ ໂຕປະຕູໃຫຍ່ນັ້ນແຫຼະພີ່ນ້ອງ. ຈັດມາໃຫ້ຄົບເປັນທີ່ຮຽບຮ້ອຍແລ້ວ ໃບໜຶ່ງຕົກຢູ່ 500,000 ສອງໃບນີ້ລ້ານໜຶ່ງພໍດີພີ່ນ້ອງເນາະ. ກະມານຳກັນສາມຄົນ ບ່າວບຸນຂຶ້ນມາກໍໄດ້ຫາທາງບ່າວບຸນແກ່ຂຶ້ນມາໃຫ້ພີ່ນ້ອງ. ມີແຕ່ວ່າຈັດຕຽມໄວ້ໃຫ້ເພິ່ນ ຖ້າວ່າມັນຢູ່ໃນຂັ້ນຕອນທີ່ວ່າຕິດຕັ້ງ ກໍແມ່ນບໍ່ຕ້ອງລໍຫຍັງ ກໍຄືວ່າຕິດຕັ້ງເລີຍໆ ເພາະວ່າອຸປະກອນທາງບ່າວຕູນຊື້ມາໃຫ້ຄົບເບິດແລ້ວພີ່ນ້ອງ. ບໍ່ວ່າຊິເປັນບານພັບ ກອນ ເກາະຫັ້ນເກາະນີ້ ເບິດທຸກຢ່າງເນາະ ບ່າວຕູນຈັດຕຽມໄວ້ໃຫ້ແລ້ວ. ເພາະວ່າທາງບ່າວຕູນຂຶ້ນໄປນີ້ກະຊິບໍ່ຮູ້ວ່າຊິໄດ້ລົງມາມື້ໃດຫັ້ນນະ ຖ້າວ່າມັນແລ້ວທົ່ວບໍ່ດີທາງພຸ້ນກະລົງມາ ກະດຳເນີນການຄືເກົ່າພີ່ນ້ອງເນາະ. ອັນເຮືອນນ້ອງພອນກະບໍ່ໄດ້ປະບໍ່ໄດ້ຖິ້ມ ທາງທີມງານກະຢູ່ນຳຢູ່ເນາະ. ດຽວມາເບິ່ງນຳກັນພີ່ນ້ອງເອີຍ. ໂອ້ ສຽງກະລົງງົວກະລົງຄວາຍນີ້ເນາະ ຄັກອີ່ຫຼີ ບໍ່ໄດ້ເຫັນດົນເດ້ພີ່ນ້ອງນີ້ ຄວາຍເຖິກແລ້ວນະ. ຕຸ້ຍອີ່ຫຼີນີ້ ເກີນ. ໂອ້ ແຕ່ວ່າເນາະ ທາງລຸງເຮີມມາແຈ້ງຂ່າວດີແລ້ວວ່າຊັ້ນ ເປັນທາງຜູ້ໃຫຍ່ທາງລຸງເຮີມເດີພີ່ນ້ອງເດີ ທີ່ເພິ່ນຊົດຊ່ອຍທາງນ້ອງພອນຊື້ແຜ່ນອາລູຊິງເນາະ ກໍເປັນທາງຜູ້ໃຫຍ່ທາງລຸງເຮີມມາແລ້ວພີ່ນ້ອງ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ນີ້ແຫຼະທີ່ສາເຫດທີ່ທາງບ່າວຕູນໃຫ້ເພິ່ນມາແຈ້ງດ້ວຍຕົວເອງ. ທາງບ່າວຕູນນີ້ກະບໍ່ພາເວົ້າຫັ້ນນະ ມີແຕ່ວ່າໃຫ້ທາງລຸງເຮີມແຈ້ງຮຽບຮ້ອຍ ແລ້ວກະ ມີຫຍັງເຕັ້ນລົງໆມາບາດນີ້? ໂອ້ຍ ສະບາຍດີ ສະບາຍດີລະ. ໂອ້ຍ ບໍ່ໄດ້ໄປວະ. ຮະ? ຫາບໍ່ໄດ້ໄປ. ບໍ່ ຍັງບໍ່ທັນໄດ້ໄປ. ກິນໄປສັງ ຕິດປາກຕິດຄາງຄັກແທ້ໆ. ໂອ້ຍ ເນາະ ຕົກໃຈເບິດ. ຍັງບໍ່ໄດ້ໄປລະ ພໍດີທາງບ່າວຕຽງເພິ່ນບໍ່ສຳບາຍ ເປັນໄຂ້ນີ້ແຫຼະ ກໍເລີຍໂຈະກ່ອນ. ໂດຍ ຖ້າວ່າມັນບໍ່ທ່ວງບໍ່ທັນ ກໍອາດຊິເປັນມື້ອື່ນ. ຖ້າແມ່ນ ມື້ອື່ນຊິໄດ້ເດີນທາງ ຫຼືວ່າຖ້າວ່າເພິ່ນເຊົາແລ້ວ ກໍອາດຊິໄດ້ເປັນຊ່ວງແລງໆ ກຳນັ້ນກໍເດີນທາງຊ່ວງແລງແຫຼະ. ຈະໄດ້ເລີຍ. ແມ່ນ ຊ່ວງຄ່ຳໆນີ້ແຫຼະ ຖ້າວ່າເພິ່ນເຊົາແລ້ວ ເພິ່ນພ້ອມແລ້ວກະເດີນທາງ ແຕ່ບໍ່ຮູ້ວ່າຊິຮອດພຸ້ນນີ້ຊິຈັກໂມງແຫຼະ. ເຄີຍໄປຢູ່ບໍ່ໄຊຍະ? ຮະ? ຢູ່ໃສໄຊຍະ? ແຕ່ອ້າຍກໍຍັງບໍ່ຮູ້. ສະບາຍດີລະ ສະບາຍດີ. ໂອ້ຍ ເນາະ. ເອົາ ພີ່ນ້ອງກໍຊິໄດ້ເຫັນຢູ່ດອກ ມື້ວານນີ້ທີ່ທາງບ່າວຕູນກໍໄດ້ບອກກັບນ້ອງເພິ່ນ ກັບບ່າວຍາວ ກໍວ່າຊິບໍ່ໄດ້ຢູ່ແລ້ວເດີຫັ້ນນະ. ເປັນຫຍັງຈັ່ງໄຫ້? ແບບມັນຄິດໃນໃຈ ຄິດຄ້ອຍເນາະ ຢ້ານ ຄິດຄ້ອຍ. ໂດຍ ຫຍັບມາພີ້ດີກວ່າ ມັນບໍ່ເຫັນມຸມກ້ອງຫັ້ນນະ. ມັນຄ້ອຍມັນງ່ຽງ. ຊຶ່ງບ່າວຕູນກໍບໍ່ໄດ້ບອກກັບນ້ອງເພິ່ນເດ້ ວ່າຊິໄດ້ໄປຫັ້ນນະ ເພາະວ່າເປັນຫຍັງວ່າຕິ ທາງອ້າຍບໍ່ໄດ້ບອກ ແລ້ວກະທາງບ່າວຕູນບໍ່ໄດ້ແຈ້ງທາງ FC ໜຶ່ງມາແລ້ວ ທາງບ່າວຕູນຊິເຄຍງານໃຫ້ມັນທ່ວງມັນທັນຫັ້ນນະ. ຖ້າວ່າເນາະ ບ່າວຕູນຊິໄປເວົ້າເກີ່ນໄວ້ລ່ວງໜ້າ ແຕ່ທາງບ່າວຕູນພັດຍັງບໍ່ເວົ້າ ເພາະວ່າທາງເທື່ອບັດເຮົາເວົ້າວ່າຊິໄປ ແລ້ວພັດງານເຮົາຍັງເຄຍບໍ່ແລ້ວ ແລະມັນກາຍເປັນວ່າເຮົາເວົ້າມັນບໍ່ເປັນສັດຈະຫັ້ນນະ. ເພາະສະນັ້ນແລ້ວ ທາງບ່າວຕູນກໍໄດ້ຄຳນວນເບິ່ງ ສັ່ງວົງກົບ ສັ່ງບານ ນູ້ນນີ້ນັ້ນມາໃຫ້ ໃຫ້ມັນຄົບຮຽບຮ້ອຍ. ທາງບ່າວຕູນກໍແຈ້ງພີ່ແຈ້ງນ້ອງ ແລ້ວກໍບອກທາງນ້ອງເພິ່ນ ໃຈຫາຍວິວໆເດ້ຕິ. ໂດຍ. ນ້ຳຕາຄູປຶກມື້ວານນີ້ກໍໄດ້ພີ່ນ້ອງ. ກະນີ້ແຫຼະ ຄືໄດ້ເວົ້າຫັ້ນແຫຼະ ກະນຳເຄື່ອງນຳຂອງຂຶ້ນໄປແຈກທາງພີ່ນ້ອງໄຊຍະເພິ່ນ ແລ້ວທົ່ວບໍ່ດີກໍລົງມາຄືເກົ່າຫັ້ນແຫຼະ ເບິ່ງດຳເນີນການຄືເກົ່າຫັ້ນແຫຼະ ຢາກໃຫ້ມັນແລ້ວມັນອັນທົ່ວນັ້ນແຫຼະພີ່ນ້ອງ. ເປັນໃດຂ່າວລ່າສຸດ? ອໍ ທາງລຸງເຮີມເພິ່ນມາແຈ້ງໄດ້ແລ້ວ ອັນນັ້ນ ຫຼັງຄາ. ບໍ່? ໂດຍ. ໂອ້ຍ ດີໃຈນຳຫຼາຍໆຊັ້ນພີ່ນ້ອງເນາະ. ກໍຖືວ່າໄລ່ໄປແລ້ວໃນສ່ວນນີ້ເນາະ. ໂດຍ. ເອົາ ຄິດໄວ້ຢູ່ບໍ່ໃນໃຈວ່າຊິເອົາສີຫຍັງ? ໃນໃຈນີ້ແບບ ແລ້ວແຕ່ແບບຊຸມອ້າຍມັກເດີ. ບໍ່ແຫຼະເນາະ. ແຕ່ນ້ອງວ່າສີແດງເລືອດໆ ອ້າຍວ່າຊິງາມຢູ່ບໍ່? ແດງເລືອດໆ. ໂດຍ. ຄືຈັ່ງກະສີເຂົ້າຂີ້ໝ້ຽງນີ້. ເອົ້າເນາະ ແດງເລືອດໆ ນັ້ນແຫຼະ ນັ້ນຕົວຢ່າງຫັ້ນນະ. ມັນກະຊິເປັນທຳນອງນັ້ນແຫຼະ ແດງເລືອດໆ ວ່າຊັ້ນ. ນ້ອງບໍ່ຮູ້ຈັກຕົວໃດງາມເນາະ. ທາງອ້າຍວ່າສີຕົວໃດງາມ? ສີຕົວນັ້ນງາມບໍ່? ສີຟ້າຫັ້ນບໍ່? ໂດຍ. ສີຟ້າກໍງາມຄືກັນ ຄັກຢູ່ ສີຟ້າກໍໄດ້. ອັນແດງເລືອດນັ້ນ ນັ້ນແຫຼະນະ ມັນຊິເປັນທຳນອງນັ້ນແຫຼະ. ໂດຍ. ສີຕັບໝູນະພີ່ນ້ອງເນາະ ສີອອກນັ້ນແຫຼະ ເພິ່ນເອີ້ນວ່າສີເລືອດໝູນັ້ນແຫຼະ ປະມານນັ້ນ. ເບິ່ງຊ່າງເພິ່ນຢຸດເນາະມື້ນີ້ເນາະ. ໂດຍ. ແມ່ນມື້ອື່ນແມ່ນເພິ່ນມາດຳເນີນການຕໍ່. ອັນບົງກອກບົງກົບນີ້ກໍອັນນັ້ນບໍ່ ເບິດລະ ຜ້າອັນລະ ຄຸມໄວ້ນະ ຄຸມໄວ້ຈັບເຈືອລະບໍ່? ໝົດແລ້ວ. ຮະ? ອັນບານນັ້ນພະຍາຍາມຢ່າໃຫ້ມັນຖືກນ້ຳເດີນ້ອງເດີ. ມື້ຄືນນີ້ກໍຝົນຕົກຢູ່ບ້ານ ນ້ຳຈົນຮອດ. ບໍ່ ອັນນີ້ນີ້ກໍເປັນມຸ້ງເປັນຫຍັງນີ້ກໍອັນໃດ ພະຍາຍາມໄດ້ເດີ. ນີ້ພວກນ້ຳພວກຫຍັງ ເອົາສະລັດຖິ້ມນຳແດ່ນີ້ ດຽວນ້ຳມັນຄ້າງນີ້ ເອົາໄຫຼລົງພຸ້ນ. ຢາກກິນໄປຕະກີ້ ແລ້ວກັນບາດ ເຮັດແຕ່ກໍບໍ່ເປັນບາດ. ຍົກມາພີ້ ລົງມາພີ້ກໍໄດ້. ໄປກໍຕະແຄວນະ. ເອົາ. ນີ້ແຫຼະ. ນັ້ນແຫຼະ ເພາະວ່າເຮົາຕ້ອງຄຸມໄວ້ ຢ້ານມັນບິດມັນບ້ຽວຫັ້ນແຫຼະ ພວກບານພວກຫຍັງນະ ຍືດຢ່ອນໃສ່ໃຫ້ປິດໃຫ້ສະໜິດຈັບເຈືອ. ຖ້າວ່າມັນຖືກຝົນແລ້ວມັນຍາກ. ມັນກົບກໍເຊັ່ນດຽວກັນນ້ອງເອີຍ ຈິກໄວ້ໃຫ້ຈັບເຈືອນີ້ ພວກນີ້ນະ. ມາແລ້ວຈິກໄວ້ເດີ ເພາະວ່າ ໃສ່ເບິ່ງ ເບິ່ງ ປືດອອກກ່ອນກໍໄດ້ນ້ອງເອີຍ ປືດອອກກ່ອນກໍໄດ້ ດຽວຈັ່ງຄ່ອຍຄຸມ ແລ້ວແຕ່ເຈົ້າຈັ່ງຄ່ອຍຄຸມອີກເທື່ອໜຶ່ງ. ເອົາອອກໂລດກ່ອນ ເອົາລາກອອກໄປພຸ້ນ ດຶງໄປພຸ້ນໂລດ. ໂອເຄ ໄປໂລດ ນີ້ ນີ້ແຫຼະ ພໍດີເພິ່ນແບ່ງເຄິ່ງພໍດີ ລາກອອກໄປເບິດ. ໜ້າແບ່ງເຄິ່ງ. ເອົາ ມີແຕ່ວ່າເຮົາອັນ ກູກໍນີ້ມັນບໍ່ອາຍ ກໍຢາກຈັກ. ຮະ? ຄືຢາກຫົວແທ້. ມີແຕ່ວ່າເຮົາຊິໄວ້ໃສບາດນີ້? ຕົວໃດ? ພຸ້ນ ມາຄົບແລ້ວເດ້. ອໍ. ທີ່ວ່າມັນຂາດສອງບານນະ. ເຮັດແນວໃດເຈົ້າ? ໄປວັນນີ້ ໄດ້ບໍ່? ໄດ້ຄືກັນ ຊິເປັນຫຍັງ? ເພາະວ່າມີແຕ່ວ່າພະຍາຍາມຄຸມໃຫ້ມິດຊິດ ບໍ່ໃຫ້ຈິກໄວລຸ້ນ ພວກໃຕ້ພວກຫຍັງ ມັນຜ່າສອດເຂົ້າໄປ ບໍ່ໃຫ້ຝົນຖືກຫັ້ນແຫຼະ. ມັນຍາມຂຶ້ນຕິດຕັ້ງມັນຈັ່ງສະດວກສະບາຍເດີ. ໄປ ມາເບິ່ງພີ້ກ່ອນຊະ. ທາງບໍລີກໍມາເນາະມື້ນີ້ເນາະ. ໂດຍ ແຕ່ວ່າອອກໄປແລ້ວແມ່ນບໍ່? ໂດຍ. ໂອເຄ ພີ່ນ້ອງ ກໍຍັງເຫຼືອທີມງານເຮົາຢູ່ ຢູ່ເບິ່ງງານເບິ່ງການກໍໄດ້. ເອົາ ເປີດ. ເປີດຕົວໃດ? ນີ້. ຂຶ້ນໃຫຍ່ແທ້. ຮະ ໃຫຍ່ບໍ່? ໂດຍ. ມັນເປັນບານຄູ່ເດ້ ແກະອອກໂລດຕົວນະ. ບານຄູ່. ປະຕູຄູ່ນະ. ປະຕູຕົວໃຫຍ່ຫັ້ນ. ຖືກຕ້ອງ. ອໍ ຕົວນີ້ແຫຼະ ບ່າວຕູນຊື້ມາໃຫ້ຄົບແລ້ວບາດນີ້ພີ່ນ້ອງ. ແກະໄດ້ບໍ່? ແມ່ນໂຕນີ້ແຫຼະ ວົງຄູ່ ຕົວບານຄູ່ນັ້ນ. ໂດຍ. ໄມ້ລຶກ. ໃບໜຶ່ງນີ້ບໍ່? ໃບໜຶ່ງ 500,000 ຕົວ ສອງໃບນີ້ກໍລ້ານໜຶ່ງ. ອໍ ລ້ານໜຶ່ງນີ້. ແມ່ ໂລເບນ ໄຜ ດຶງອອກມາ. ຂະນະນຳຕະລະ. ຮະ ເອົາໄປຜູ້ລະອັນ. ໄດ້ບໍ່? ໂອ້ຍ ມັນຈະໂມຍ ແກັບລົດອ້າຍເດ້. ແກັບລົດອ້າຍ ຕຳລົດອ້າຍໄດ໋. ຢ້ານອ້າຍໄຫ້ ໂຢ ບໍ່ວ່າແຫຼະ. ລາວຫາກະຊື້. ໂອ້ ດາວໄມ້ມັນນະ. ໂອ້ ເພເຈົ້າປະຕູຄືນີ້. ຄ່ອຍວາງເດີ. ໂອ້ຍ ໂອ້ຍ. ຈັກບໍ່? ໝົດເທົ່ານີ້ງາມເລີຍ. ເບິດເທົ່ານີ້ຕິ? ໂດຍ. ຮູບເລີຍ ສຽນຕຳມືໄດ້. ໂອເຄ ເທິງໆເຮົາກະຫາມຸງໄວ້ ຝົນລະ ຄົບແລ້ວບາດນີ້ ຖືວ່າໄດ້ຄົບແລ້ວບາດນີ້ ໃນຊຸດນີ້ ຖືວ່າໂອເຄແລ້ວ. ຈິນນ້ອງຕິດອາກີປ້າໂທ. ຮະ? ວ່າຖ້າແລ້ວມື້ໃດແມ່ປ້າ. ແລ້ວມື້ໃດນີ້ປ້າໂທ ຊິງາມບໍ່? ໂອ້ຍ ແກັບລົດອ້າຍ. ກວ້າງ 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 ລົດອ້າຍແທ້ເດ້. ເອົາມາ ລາກໄປ. ກວ້າງ ກວ້າງ ຫ້ອງ ກວ້າງ ຫ້ອງ. ເອົາ ລົດອ້າຍເພິ່ນຫາກະຊື້ ມາກະດາງຊິແມ່. ອ້າຍມາ. ສອງຕໍ່ໜຶ່ງອີ່ຫຼີເນາະ. ອັນນັ້ນມັນນະ ເຮັດແກລະອະບະ ແກລະອະບະ ເນາະ. ຊົນເອົາ ຊົນເອົານີ້ເຮີ້ຍ ເພິ່ນວ່າກໍໄດ້. ໂອເຄ ປ້າ ຄັກບໍ່? ນີ້ ລົງໄປ ໂອເຄ ເອົາໃໝ່ເດີ ເຄິ່ງກັນຢູ່. ມີແຕ່ວ່າ ຖ້າວ່າຢ້ານມັນເລິງກະ ແນວມາໂຮງໄມ້ ໄມ້ໂຮງນີ້ກໍໄດ້. ນີ້ ຮອງຕົວນັ້ນນຳກໍໄດ້ ເພາະວ່າຕົວນີ້ມັນມີຮອງຢູ່ຕົວນີ້. ມີບໍ່ລະ ເປັບຊີ? ມີລູກ. ມີບໍ່? ໂດຍ. ມີນະ ຜູ້ໄປເອົາໂລດຢູ່ຜູ້. ປ້າ ມີແຕ່ບັກຫຍ້ານີ້. ເອົາມາອັນໜຶ່ງ. ຕົວນີ້ມັນພໍດີແລ້ວ ຕົວນີ້ ຮອງຊົນນະ ຮອງຄືໃຫ້ຮອງນະ. ນີ້ ແມ່ນບໍ່? ພຸ້ນ ພຸ້ນ ຟັງພຸ້ນ. ນີ້ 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 ຮອງຄືໃຫ້ຮອງນີ້ນະ ແບບຊີ້. ຟັງທາງນີ້. ເອົ້າ ຢາກກິນ. ນັ້ນແຫຼະ ໜ້ອຍໜຶ່ງພໍແລ້ວ. ພໍມັນບໍ່ເອັນ ມັນຫຍັງລະ ມັນມີຮ່ອງຢູ່. ເອົາ ດຶງມາຄຸມໄວ້ບາດນີ້. ເອົາເປີດລະຍະກະຢູ່. ປິດໃຫ້ມິດຊິດໂລດ ຈິກເຂົ້າຄັກໆ. ຍັງງາມ. ນີ້ ເອົາໄວ້ມາເຕັງໂລດຊ່ວງນີ້. ຊົນນັ້ນ ອັນນັ້ນຢູ່ບໍ່? ເຖິງຢູ່ບໍ່ຊົນນະ? ເຖິງ. ເຖິງເນາະ ຊິໄດ້ຈິກຍັດຕົວນີ້ເຂົ້າ. ເຕັງໄວ້ໂລດ. ໂອເຄ ນັ້ນລະ ເບິ່ງເຕະນີ້ກໍພໍແຮງນັ້ນ. ນີ້ ເຖິງບໍ່ທາງໜ້າ? ຄຳເຖິງແລ້ວດຶງໄປ. ຜ້າເບິດແລ້ວບໍ່ ຜ້າ? ເບິດແລ້ວ. ຮະ? ເບິດແລ້ວ. ເບິດແລ້ວ. ໂດຍ. ພໍໄດ້ມາຄຸມໂຕວົງກົບນຳແດ່ ແຕ່ວ່າໂຕນີ້ມັນກະໄດ້ຢູ່ ເພາະເຮົາຮອງໄວ້. ໂຕເທິງປົກຫຍັງ ໂຕເທິງນະ? ມີຫຍັງ? ສາຍໄຟ. ຫຶ? ປົກສາຍໄຟ. ສາຍໄຟເພິ່ນຍັງທັນໄດ້ຖອດບໍ່? ໂດຍ. ເອົາໄມ້ລະມາເຕັງໄວ້ ບາດແລ້ວກຳນັ້ນກະຫາຝ້າມາຄຸມອີກເດີ. ບໍ່ໃຫ້ມັນນັ້ນ ບາດແລ້ວຈັ່ງຄ່ອຍຫາຝ້າມາຄຸມນີ້ ສ່ວນນີ້ກໍຄຸມໄວ້ ບໍ່ໃຫ້ມັນອັນນັ້ນ ໄມ້ເຕັງໄວ້. ເປັນໄປໄດ້ຢາກຫາຝ້າແລ້ວມາຄຸມນ້ອງເອີຍ. ຫາປາ. ປາ ບໍ່ ຝ້າ ຜ້າໃບນະ ຄຸມໄວ້ ໄດ້ໃຫ້ເພິ່ນມຸງຫຼັງຄາແລ້ວ ໃຫ້ເພິ່ນນັ້ນນີ້ລະ ເຮັດພວກນີ້ແຫຼະ. ທັບໄວ້ໂລດນະ ທັບດັງກີ້ ຢ້ານລົມພັດ. ທັບໄວ້ເທິງຫະ ແມ່ນ ທັບເທິງໂລດ ຄວງ ໂອເຄ ນັ້ນລະ ມັນຈັ່ງລົມບໍ່ພັດ. ນຳເຮືອນແມ່ຕູ້ມີຢູ່ບໍ່ຜ້າ? ບໍ່ມີຊ້ຳ. ໂດຍ. ຜ້າຕົວເທິງນີ້ເດ້ຊະ ຄຸມປັກໄຟຕິ? ໂດຍ. ມີແຕ່ວ່າຄັນມີຜ້າສ່ຳໃດສ່ຳໜຶ່ງ ພໍໄດ້ຄຸມປັກໄຟນະ ກໍເອົາຕົວນັ້ນລົງມາປ່ຽນເດີ ເອົາຕົວນັ້ນລົງມາປ່ຽນ ສາຍໄຟກໍເອົາຈັງ ເນາະ. ໃສ ອັນນີ້ ສ່ຳນັ້ນຫັ້ນບໍ່? ເອົາ ໄປແລ້ວຈັ່ງຈັດແຈງເບິ່ງເດີນ້ອງເດີ. ໂດຍ. ຈັດແຈງເບິ່ງ ເບິ່ງ ເອົາໝີ່ໃຫ້ກ່ອນ ບໍ່ໄດ້ຊື້ກັບເຂົ້າມາຊ້ຳ ທາງບໍ່ຕູນກໍໄດ້. ອາຍແລະເປາະອັນບໍ່ໄດ້ ເປາະຊະຍະ ໄວ້ນີ້ກ່ອນ ຍາມຕຽນນັ້ນ ມີກິນລົດມາແລ້ວ ໄປ. ບໍ່ຍາວ ບໍ່ຕ້ອງ ພໍໄດ້ຕົບ ໄດ້ປະ ຕອນເປາະດອກ. ເພິ່ນມາບືນນີ້ກໍຄິດວ່າລຸງເພີ່ມໜ້າສີນັ້ນແຫຼະເນາະ ສັ່ງແຜ່ນມາແລ້ວແມ່ນເພິ່ນໄດ້ຍິງເລີຍ ແມ່ນເບິ່ງນີ້. ເອົາ ອອກມາພີ້ກ່ອນ ໃຫ້ມັນອັນນີ້ກ່ອນ ມານັ່ງຢູ່ພີ້ກໍໄດ້ ມາຢູ່ຮົ່ມພີ້. ໂອເຄ ເອົາລະ ມີ ຂອບໃຈຫຼາຍໆ ພໍໄດ້ຕົ້ມ. ໂອ້ ບໍ່ໄດ້ກິນດົນແນ່ເນາະ ບໍ່ໄດ້ກິນດົນແນ່ນີ້ ເບິ່ງ ໂອເຄ ມາພີ້ຫຳ ພໍໄດ້ໝໍຄຳນີ້ແຫຼະ ຈັບກ້ອງໃຫ້ເນາະ. ເອົາ ມານັ່ງພີ້ກໍໄດ້ ມາ ກະຄືທາງບ່າວຕູນໄດ້ຈັດແຈງມາໃຫ້ຄົບແລ້ວເດີເນາະ. ບາດນີ້ກະມີແຕ່ວ່າ ຫຼັກໆເລີຍ ນັ່ງນີ້ກໍໄດ້ ນັ່ງໃສກໍໄດ້ ນັ່ງໂລດ. ພໍດີຍັງຂາດຢູ່ ແນວໃດນີ້ ອ້າຍບໍ່ຕອດດອກນາ. ອ້າຍລາວບໍ່ຕອດ ອ້າຍບໍ່ຕອດດອກນາ ບໍ່ຕອດຄືງູເຫົ່າດອກ. ຫຍັບມາ ເອົາ ນັ່ງລົງ. ແມ່ນຫຍັງ ຢ້ານມັນບໍ່ໄດ້ມຸມກ້ອງຫັ້ນແຫຼ້ວ. ຕາຍຄັກບາດນີ້ພີ່ນ້ອງເອີຍ. ອ້າວ ຄືໃຈ ຮະ? ຖາມນ້ອງເຫັນຂ້ອຍບໍ່? ເຫັນຢູ່ບໍ່ບາດນີ້? ຮ້ອນພີ່ນ້ອງເອີຍ. ໂຍ ເນາະ ນັ່ງໄກມັນກໍບໍ່ເຫັນຄືເວົ້າຫັ້ນແຫຼະ. ຍັງບໍ່ມີໃຜມາແຈ້ງເນາະ ອັນໂຕທີ່ວ່າໄມ້ຜາໂຊລາເນາະ. ໂດຍ. ເອົາ ກໍມີແຕ່ວ່າຖ້າເບິ່ງນຳກັນນັ້ນແຫຼະພີ່ນ້ອງເນາະ ວ່າຊິມີທາງທີມງານເຮົາຄົນໃດທີ່ເພິ່ນຈະມາແຈ້ງຂ່າວດີທາງນ້ອງເພິ່ນທັງສອງ. ກໍເອົາງ່າຍໆ ກໍຫຼັກໆແມ່ນໂຕນີ້ແຫຼະບາດນີ້ ໄມ້ຜາໂຊລາໂຕນີ້ພີ່ນ້ອງເນາະ. ເພາະວ່າສັງກະສີນີ້ກໍຄືແຜ່ນລູຊິງນີ້ເຮົາຕັດໄປແລ້ວ ຖືວ່າມີຄົບແລ້ວພີ່ນ້ອງ. ໄມ້ວົງກົບ ແລະ ບານປະຕູນີ້ກໍໄດ້ແລ້ວເນາະ. ຍັງໄມ້ຜາໂຊລາ ນະຕອນນີ້ເນາະ. ຄຳໄດ້ໂຕນີ້ມາກໍແມ່ນຄົບລະພີ່ນ້ອງ. ເອົາ ກໍມີແຕ່ວ່າເບິ່ງໄປນຳກັນເນາະ. ໂດຍ. ກໍມີແຕ່ວ່ານີ້ເດີ ທາງອ້າຍຊື້ມາໃຫ້ຄົບຮຽບຮ້ອຍແລ້ວ ກໍມີແຕ່ວ່າເປັນຂອງທາງພໍ່ກັບແມ່ເພິ່ນຄືເກົ່າເດີລະເດີ. ໂດຍ. ພໍ່ກັບແມ່ເພິ່ນຄືເກົ່າ ເປັນທັງພໍ່ອຳພອນກັບແມ່ຕິກຄືເກົ່າເດີ. ຖືວ່າເພິ່ນຮັບໃນສ່ວນນີ້ ເພິ່ນຊ່ອຍເຈົ້າໃນສ່ວນນີ້ ຖືວ່າທາງອ້າຍຈັດແຈງມາໃຫ້ຄົບຮຽບຮ້ອຍແລ້ວ. ກໍມີແຕ່ຢາກໃຫ້ເຈົ້າທັງສອງນົບມືຂອບບຸນຂອບຄຸນທັງພໍ່ກັບແມ່ເພິ່ນນີ້ເດີ ໃຫ້ພອນອວຍໄຊເພິ່ນນີ້ລະ ທີ່ເພິ່ນຊ່ອຍມາໂດຍຕະຫຼອດ. ເອົາ ເວົ້າຜ່ານນີ້ແຫຼະ ຕັ້ງໃຈເດີ. ໂດຍ. ຂອບມົກຂອບໃຈຫຼາຍໆເດີ ແລະ ຂອບຄຸນຫຼາຍໆເດີ ທັງພໍ່ອຳພອນກັບແມ່ຕິກ ທີ່ຊ່ວຍລູກຊ່ວຍຫຼານ. ຂໍໃຫ້ພໍ່ຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ. ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ທັງພໍ່ກັບແມ່ໄປທາງໃດກໍຂໍໃຫ້ຕະຫຼອດປອດໄພເດີ. ຂັບລົດຂັບລາງ ຂໍໃຫ້ນອນຫຼັບໄດ້ເງິນໝື່ນ ຕື່ນມາໄດ້ເງິນແສນ ແຫວນຂໍ້ມືໄດ້ແກ້ວມະນີສຸດ ໂທດຢ່າມາຜ່ານ ມານຢ່າມາບຽດເດີ. ແຕ່ນີ້ຕໍ່ໄປ ຕົກໃຕ້ຂໍໃຫ້ພົບບໍ່ເກືອ ຕົກເໜືອພົບບໍ່ເງິນບໍ່ຄຳ ຂໍໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີພໍ່ເດີ. ສາ ສາທຸ. ເອົາ ເຈົ້າຈັກໜ້ອຍຫຼາຍ. ຂອບໃຈຫຼາຍໆເດີ ທັງພໍ່ອຳພອນກັບແມ່ຕິກ ທີ່ຊ່ວຍລູກຊ່ວຍຫຼານ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ອາຍຸຂວັນໝັ້ນຍືນເດີ ໄປທາງໃດກໍໃຫ້ຕະຫຼອດປອດໄພ. ສາທຸ ສາທຸເນາະ. ເອົາ ກໍຖືວ່າແລ້ວຮຽບຮ້ອຍ. ກໍເພິ່ນນີ້ຢາກແຕ່ຫົວເພິ່ນນີ້ ຕັ້ງໃຈເດີ. ໄປກໍຕາມແຕ່ເດີ ໃຫ້ພອນ ໂດຍ ໃຫ້ໄຊເພິ່ນ ໃຫ້ເພິ່ນຢູ່ດີມີແຮງ ຕັ້ງອົກຕັ້ງໃຈເດີ. ເອົາ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກໍໄດ້ເຊັ່ນດຽວກັນເນາະ. ກໍຂາດບໍ່ໄດ້ກໍແນະນຳຕາງໜ້າເນາະ ທາງບ່າວຕູນກໍຂອບບຸນຂອບຄຸນ ຂອບອົກຂອບໃຈແທນທາງນ້ອງເພິ່ນເນາະ. ກໍຂໍໃຫ້ທາງພໍ່ກັບແມ່ ຈົ່ງມີແຕ່ຄວາມສຸກກາຍສະບາຍໃຈເດີ ພໍ່ກັບແມ່ເດີ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ລາບລື່ນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ພໍ່ໃຫ້ມາສ່ຳໃດ ຂໍໃຫ້ກັບຄືນມາສູ່ທາງຄອບຄົວຂອງພໍ່ຮ້ອຍເທົ່າພັນເທົ່າເດີ. ສິ່ງທີ່ສຳຄັນກໍຂໍໃຫ້ສຸຂະພາບຈົ່ງແຂງແຮງເດີ ໃຫ້ອາຍຸໝັ້ນຂວັນຍືນ ຢູ່ນຳລູກນຳຫຼານໄປນານໆເດີເນາະ. ຊ່ອຍເຫຼືອຜູ້ທຸກຜູ້ຍາກໄດ້ເນາະ ຂໍໃຫ້ໄດ້ບຸນຫຼາຍໆເດີພໍ່ເດີ. ສາທຸເດີເນາະ. ເອົາ ເພື່ອເປັນການບໍ່ເສຍເວລາ ພີ່ນ້ອງ ທາງບ່າວຕູນກໍຊິໄດ້ຂໍລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນເຊັ່ນດຽວກັນ ຄືທາງພໍ່ແມ່ພີ່ນ້ອງ FC ທີ່ຕິດຕາມຮັບຊົມຄລິບທາງບ່າວຕູນໂດຍຕະຫຼອດມາ. ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ ບ່າວຕູນກັບນ້ອງພອນຄຳ ນ້ອງລາພອນເນາະ ກໍຊິໄດ້ຂໍໂຕຈົບລົງໄວ້ພຽງສ່ຳນີ້ກ່ອນ. ເຈີກັນຄລິບໜ້າ. ສະບາຍດີເດີພີ່ນ້ອງເດີ. ໄປເບິ່ງ ໃຫ້ຕິບມືກ້ອງເຮົາກ່ອນ. ໄປເບິ່ງ ພໍໄດ້ບັກຫຳເພິ່ນແລ້ວຈັບກ້ອງ. ເອົ້າ ເອີ ໄດ້ຈ້ະ. ເອົາ ບໍ່ຫຍອກຊື່ດອກ ພໍໄດ້ ມາຄຳເພິ່ນນີ້ແຫຼະ ຊ່ອຍຈັບກ້ອງ ແລ້ວກໍເກັບພາບມຸມສວຍໆງາມໆໃຫ້ພີ່ນ້ອງໄດ້ເບິ່ງ. ເອົາ ຄົງຊິອັນນັ້ນເດີ ບັດນີ້ເດີ ຄຳວ່າໄດ້ເດີນທາງຂຶ້ນມື້ແລງ ຫຼືວ່າມື້ອື່ນກໍແມ່ນພຸ້ນແຫຼະ ອ້າຍແຈກເຄື່ອງແຈກຂອງແລ້ວວຽກແລ້ວງານ ກໍຊິລົງມາຢ້ຽມມາຢາມຄືເກົ່າ. ມື້ອື່ນ ໄປຂຶ້ນມື້ອື່ນ. ກະຄິດວ່າຈັ່ງຊັ້ນ ຖ້າວ່າທາງບໍ່ຕຽງເພິ່ນເຊົາ ແລ້ວກະແມ່ນໄດ້ເດີນທາງ ຖ້າວ່າຍັງບໍ່ເຊົາກະແມ່ນເບິ່ງໄປນຳກັນກ່ອນ ປະມານນັ້ນນ້ອງເອີຍເນາະ. ກະມື້ນີ້ ອ້າຍບອກວ່ານີ້ບໍ່ໄດ້ໄປ ກະນ້ອງເກັບເມືອຜັກດິວຄັນຈອງ. ຫຶ? ຜັກດິວຄັນຈອງ ຜັກຄັນຈອງຫັ້ນນະ. ອໍ ຜັກຄັນຈອງ. ໂດຍ ມີເດ້. ເຈົ້າໄປຫາມາແຕ່ໃສ? ຢູ່ຫ້ວຍໄຮ່ແມ່ໂຕຫັ້ນ. ໂຕງາມໆ. ເກັບເມືອລວກກິນເຊີຍບາດ ຈ້ຳແຈ່ວ ແຊບປານຫຍັງບາດນີ້ເນາະ. ນີ້ເຈົ້າ ຫຍອກບໍ່? ບໍ່ເປັນຫຍັງດອກເນາະ. ໄປ ບາດນີ້ຢູ່ດີມີແຮງພີ່ນ້ອງ ສະບາຍດີອີກຮອບເດີພີ່ນ້ອງເດີ. ໄປ ບາຍບາຍ ປິດໃຫ້ອ້າຍແດ່ລະ.